ປາດໂທ້ ປາດຸກບັກໃຫຍ່ເລີຍເດ້. ປາດໂທ້ ປາດໂທ້ ສຸດຍອດ ສຸດຍອດ. ກູເລີຍທຸກຄົນເອີຍ. ໂອ້ ໝານຢູ່ຫຼັງນີ້. ໂອ້ ຖືວ່າໝານຢູ່ທຸກຄົນເອີຍ. ນີ້ເຮົາກູເລີຍປາດຸກ ວ້າ ໂຕໃຫຍ່ໝົດເລີຍປາດຸກນະ. ປາດຸກຢູ່ພູໂຕດຳ. ນີ້ທຸກຄົນເອີຍ ປາກະໂດບຢູ່ເລີຍ ມັນອອກດອກນີ້ນະ. ນີ້ຄືໄຂ່ພີ້ເລີຍນີ້ ໄຂ່ກະຖາງນີ້ນະ ເຫັນບໍ່ ເປັນປຸ່ມເລີຍ. ຂ້າງບົນ ອໍ ນີ້ມັນຄຳສັບພະນາມ ນີ້ມັນຄຳນາມ. ທັກທາຍສະບາຍດີ FC ທຸກທ່ານທີ່ຕິດຕາມ ແລະ ຮັບຊົມ. ມື້ນີ້ກະຕື່ນນອນມາກະທ້ອງຟ້າກະປ່າ ຄືຝົນຊິຕົກອີກແລ້ວທຸກຄົນເອີຍ ຄຶ້ມໆ ແຕ່ສົງໄສບໍ່ຕົກດອກ ຄືນນີ້ກະບໍ່ໄດ້ຕົກເລີຍ ຝົນມື້ຄືນນີ້ນະ. ຕື່ນນອນມາເຮົາກະຊິໄປຫາລັດເສົາ ແລ້ວກະໄປຫາຢາມແຫວ ຢາມມອງແດ່ທຸກຄົນເອີຍມື້ນີ້. ເມື່ອວານນີ້ເຮົາມາແລ້ວກະໄດ້ໄປເຊີມອງໄວ້ ມື້ນີ້ຫຼັງຈາກມາແຕ່ຫາຢາມມອງຢາມແຫວ ແລ້ວກະຊິໄດ້ພາດຽວກິນເຂົ້າກິນນ້ຳ ແລ້ວກະພາດຽວເມືອທຸກຄົນເອີຍ. ຕິດຕາມເບິ່ງນຳກັນ ມັນຊິໝານບໍ່ມື້ນີ້. ບ່ອນນອນທີມງານກະ ຄືນນີ້ຝົນບໍ່ຕົກທຸກຄົນເອີຍ ຄືນມື້ວານນີ້ລະຝົນຕົກ ແລ້ວໂອ້ຍ ນອນກະໂພໂພງທັນຕື່ນຢູ່. ເຮົາບໍ່ປັນກັບບ່າວສຸພັນໄປແຫຼະ ເຮົາກໍຈະໄດ້ໄປນີ້ ຈະໄດ້ມາແລ້ວ. ໄປເລີຍເຮົາກໍບາດນີ້. ເອົາກູນນີ້. ເອົາມາໄລ່ກະແຕເຮົາໂກນ ມີດເຈາະມັນທຸກຄົນເອີຍ. ຮອດບ່ອນເຮົາຢາມແຫວແລ້ວທຸກຄົນເອີຍ ເຮົາຢາມແຫວກ່ອນ. ແຫວບິຖືກທຸກຄົນເອີຍ. ບໍ່ຫຼັນຈັກຫຼັງເລີຍ. ເຮົາໄດ້ກູ້ຊາຍມັນໄວ້ທຸກຄົນເອີຍ ເພາະວ່າເຮົາເມືອບ້ານມື້ນີ້ ຂາກັບມາຢ້ານມັນຖື ຢ້ານມັນເນົ່າ ເຮົາໄດ້ກູ້ໄວ້ ມາເທື່ອໜ້າເຮົາຍັງກາງໃໝ່. ດຽວເລາະເມືອໄປຫາຢາມມອງກ່ອນທຸກຄົນເອີຍ ບາດນີ້. ຍາມແຫ້ວກໍບໍ່ໝານ. ມື້ນີ້ແຫຼະໄດ້ຍິນສຽງນົກຮ້ອງແດ່ທຸກຄົນເອີຍ. ມື້ວານນີ້ ໂອ້ຍ ງຽບເລີຍ. ກັບມາຮອດບ່ອນແລ້ວກະລົງໄປຫາຢາມມອງກ່ອນທຸກຄົນເອີຍ. ມອງເອົາເຊີສາມຕອນວານນີ້ ມອງປາຊິວນີ້ຕອນໜຶ່ງ ມອງໃຫຍ່ນີ້ສອງ. ເຮົາຊິໄປຢາມມອງປາຊິວຄືໆນີ້ ແລ້ວກະເຮົາໄປຢາມມອງໃຫຍ່ຢູ່ພຸ້ນ. ລຸ້ນນຳກັນມັນຊິໝານບໍ່ມອງມື້ນີ້. ໂອ້ ປາກໍເປັນຕາເສື້ອເບັດເສື້ອມອງຂະໜາດທຸກຄົນເອີຍ ນ້ຳນະ ພໍດີເລີຍ. ປາຂຶ້ນນະ ຝົນຕົກວານນີ້ ປາບັກແຮງເລີຍ. ເບິ່ງເກດນ້ຳກໍຮູ້ຈັກເລີຍພີ້ ເທິງພີ້ ປະມານພຽງແອວນີ້ແຫຼະ ດອນເຮົາຢູ່ນີ້ກະ ນ້ຳມື້ວານນີ້ນະ ຕົກກາງຄືນມັນຕົກ. ປາ ຕົວສະຫຼານໂລດທຸກຄົນເອີຍ ນີ້ ມອງປາຊິວນະ ຕົວຈັກເປັນຫຍັງກິນມັນ ພັນມອງຊ່ຳໄປເລີຍນີ້ ພຸ້ນນະ ປາ ກໍພັນມອງຂະໜາດເລີຍ. ກູ້ກ່ອນ. ພຸ້ນນະ ປາ ຕົວປາຕົວນີ້ທຸກຄົນເອີຍ ໂອ້. ໝານຢູ່ທຸກຄົນເອີຍ ປານະ ພໍໄດ້ຢູ່ໄດ້ກິນມອງນະ. ປາຊິວໂຕໃຫຍ່ໆເລີຍ. ເຮົາໄປຢາມມອງໃຫຍ່ກ່ອນບາດນີ້ ຢູ່ພຸ້ນເທິງພຸ້ນແຫຼະ. ເສື້ອມອງບ່ອນນ້ຳໄຫຼແລ້ວວານນີ້ທຸກຄົນເອີຍ ລົງໄປຢາມກ່ອນ ຊິໝານບໍ່. ປາດ ຢ້ານພາດອັນແກງກະ. ປາດໂທ້ ໝານເດ້ທຸກຄົນເອີຍ ນີ້ ປາດໂທ້ ນີ້ປາເສີມ ປາດໂທ້ ນີ້ ໂຕໃຫຍ່ເລີຍ. ໂອ້ ໝານແລ້ວມັນ. ອໍ ປາດຸກໃຫຍ່ອີກນີ້. ປາດໂທ້ ປາດຸກບັກໃຫຍ່ເລີຍ. ປາດໂທ້ ປາດໂທ້ ສຸດຍອດ ສຸດຍອດ. ກູ້ເລີຍທຸກຄົນເອີຍ. ໂອ້ ໝານຢູ່ຫຼັງນີ້. ໂອ້ ໝານ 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 ໝານ. ອໍ ປາເສີມອີກນີ້. ໂອ້ ຕົວນີ້ປາເສີມອີກ. ປາຈາດ ສອງໂຕເລີຍຕອນນີ້. ວ້າວ ປາດຸກໃຫຍ່ອີກແລ້ວບາດນີ້. ປາ ປາດຸກນະທຸກຄົນເອີຍ ນີ້ໂຕໃຫຍ່ເລີຍ. ສຸດຍອດເລີຍ ຢາມມອງ ຖືວ່າໝານຢູ່ທຸກຄົນເອີຍ. ນີ້ເຮົາກູ້ເລີຍປາດຸກ ປາ ໂຕໃຫຍ່ໝົດເລີຍປາດຸກນະ. ປາດຸກຢູ່ພູໂຕດຳ ປາຈາດກະຖື. ເຮົາໄປຢາມຫຼັງທີສອງກ່ອນບາດນີ້. ໂອ້ ຫຼັງທີສອງເຊີໆນີ້ແຫຼະ. ນ້ຳມີເລິກປະເລີດໂຕນີ້ຊິທຸກຄົນເອີຍ. ຖືຢູ່ໂຕໜຶ່ງ. ໂອ້ ຫຼັງທີ່ນີ້ຖືວ່າມີໝານໄປເລີຍທຸກຄົນເດ້. ໄດ້ໂຕໜຶ່ງສອງໂຕນີ້ແຫຼະ. ເຮົາໄດ້ເລາະເມືອກ່ອນ ເລາະເມືອ ເຮົາຈະໄດ້ ເຮົາໄປຫາເຫັດທຸກຄົນນະ. ບາງເທື່ອເຮົາໄປຫາເຫັດ ຫາເຫັດເຜາະນະ ເມືອຕ້ອນທາງບ້ານທາງເຮືອນ. ເຮົາເມືອເອົາມອງໄວ້ກ່ອນ. ປາ ເຮົາປິດປາກ່ອນທຸກຄົນເດ້. ໂອ້ ໂຕ ປາດຸກໂຕບັກໃຫຍ່ໆເລີຍ. ສະໜາມເອົາເບັດມາ ຫຼາຍຢູ່ເດີ ລູກສອງໂຕ. ດຳມາທຸມາທຶດໂດດປາດຸກເດີ ວ້າ ໂຕໃຫຍ່ຂະໜາດເລີຍ. ປາຈາດ ເຊີຫ້ວຍເຕີຍຜູ້ແຕ່ລະຖື ປານີ້ ໂອ້ ປາເຮົາຖືວ່າໄດ້ຫຼາຍເຕີບທຸກຄົນເອີຍ ພຸ້ນນະ ປາດຸກໂຕດຳປະຖືປະທຶດເລີຍ ປາຈາດກໍໄດ້ສີ່ຫ້າໂຕເນາະ ປາຊິວກະ ໜໍ່ໄມ້ຕົ້ມ ພວກໜຶ່ງເຂົ້າທ່າ ບັດນີ້ເຮົາຊິໄປເລາະໄປຫາເບິ່ງເຫັດດ່ານຊາດກ່ອນ. ເຂົາບໍ່ປັນໄປດອກທຸກຄົນເອີຍ ໄປພົບດຽວຢູ່ພຸ້ນແຫຼະ ດ່ານຊາດ ເຂົາວ່າເອົາໄປມື້ເຊົ້ານີ້ນະ ຫາຍິງເລາະໄປ ເຮົາກະຢາມແຫ້ວມາ ຢາມມອງ ແລ້ວກະເຮົາຊິໄປນຳຫຼັງເຂົາບາດນີ້ ພວກໜຶ່ງເຂົ້າທ່າຢູ່ບ່ອນ ເລາະຂຶ້ນໄປດ່ານຊາດທຸກຄົນເອີຍ. ຄຶ້ມຝົນຢູ່ມື້ນີ້ກໍ ປ້າ ຄືຝົນຊິຕົກນີ້ແຫຼະ ໄປລັດເຂົາບໍ່ປັນຢູ່ດ່ານຊາດ ເອົາໄປຫາເລາະເບິ່ງເກັບເຫັດເຜາະວ່າມັນລະມີບໍ່ ຖາມເຂົາແຕງໂມກີ້ນີ້ຫຼາຍເຂົາເວົ້າ. ຕອນນີ້ເຮົາພົບເຂົາບໍ່ປັນແລ້ວທຸກຄົນເອີຍ ພົບຢູ່ຫ້ວຍເຕີຍນີ້ ວັນນີ້ໂຊນດຽວໄປພຸ້ນແຫຼະ ດ່ານຊາດ ໄປຫາເລາະເກັບເຫັດກ່ອນ ເຂົາພໍ້ໝູເຊົ້ານີ້ ບໍ່ທັນຍິງຊ້ຳເຂົາເວົ້າ ພໍ້ໝູນ້ອຍສອງໂຕ. ມານີ້ບໍ່ປັນເພິ່ນຍິງນົກໂຕ່ງທຸກຄົນເອີຍ ບໍ່ປັນ ເຫັນບໍ່? ຮະ? ບໍ່ເຫັນຢູ່ ແມ່ນບິນໄປແລ້ວນາຍ ຍິງນົກຕົກແລ້ວຫາບໍ່ເຫັນທຸກຄົນເອີຍ ແມ່ນມັນຄ້າງເທິງພຸ້ນນະ ຄືເຫັນຜະແວວລົງມາ ມີຮອດດິນຢູ່ຄືວ່າ. ຖືກບີຄັກໄປເລີຍ. ເອີ ຄ້າງນົກນະເນາະ. ຄ້າງປາຍໄມ້ພຸ້ນທຸກຄົນເອີຍ ຖືກບີຄັກໄປເລີຍ ເຫັນແວວ. ເຮົາກໍມາຮອດດ່ານຊາດແລ້ວທຸກຄົນເອີຍ ທັນໄດ້ຮອດບ່ອນເຫັດ ຈຸດເຫັດຢູ່ ໄປເລາະເບິ່ງກ່ອນ. ໂອ້ ຮອດດ່ານຊາດແລ້ວທຸກຄົນເອີຍ ກວ້າງຄັກຂະໜາດເລີຍ ພຸ້ນ ງົວຄວາຍມາລ້ຽງທີ່ນີ້ຈະຄັກອີ່ຫຼີ ແຖວນີ້ແຫຼະ ເຫັດເຜາະກະໄປເລາະເບິ່ງກ່ອນ. ວ້າວ ຮອດໝູປ່ານະນີ້ ຄວາມຂຶ້ນມາພີ້ເລີຍ ນີ້ ສອງໂຕ ພຸ້ນນະ. ເຫັນຢູ່ເດ້ທຸກຄົນເອີຍ ນີ້ ພໍແລ້ວເຮົາ ສອງດອກຈຸ່ມດຽວເລີຍ. ປ້າ ໂຕອ່ອນໆເລີຍ ຂາວໆ. ເອົາໄປປະໄວ້ນີ້ເນາະ. ໂອ້ ນີ້ນະທຸກຄົນເອີຍ ພໍດຳພໍດີບໍ່ໄດ້ເຫັນມັນ ຄັນຜູ້ໃດໄປໄວນີ້ ໂອ້ຍ ແລ້ວແລ້ວນີ້. ຄອຍຫາ ຊ່ວງນີ້ມັນກຳລັງເອາະ ມັນຍັງນ້ອຍຢູ່ກໍມີ ເຂົາແມ່ແຕງໂມຫາຫວ່ານນີ້ກໍຖືວ່າໄດ້ຫຼາຍເຕີບ. ຄັນມີເວລາຊິເລາະຫາ ອັນນີ້ແບບຊ້າໆ ໃຈເຢັນໆ ຄືຊິໄດ້ ຫາເລາະຍ່າງ ຄອຍຍ່າງໄປ. ໂອ້ ໂຕນີ້ຫູບຶງໄດ້ໃດ໋. ນີ້ ໂອ້ເດ້ ປ້າ ໂຕກຳລັງເອາະນີ້ ພົນດິນຄັກອີ່ຫຼີນະ ນີ້ ແຕ່ດອກນ້ອຍໆຢູ່ ມັນທັນໃຫຍ່ນີ້. ໂອ້ ຫຼາຍເລີຍຕອນນີ້. ແຫຍ່ໄດ້ໃດ໋ ໄຫຼແຫຍ່ໄດ້ໃດ໋ ແມ່ນບໍ່? ແຍ່ກໍຫຼາຍທຸກຄົນ ຢູ່ດ້ານຊານນີ້ ທຸກຄົນເອີຍ. ເບິ່ງບີຄັກນີ້ ເວົ້າຂີ້ຫີນນີ້ນະນີ້ ລຸກໂລຢູ່ຂາວໆນີ້ ດອນນີ້ ໂຕ ສີ່ມະ ຫ້າມະເລີຍ. ເປັນໝູ່ນະ ມັນພົບບາດໜຶ່ງແລ້ວກໍໝູ່ ເປັນໝູ່ເລີຍ ສີ່ຫ້າດອກ. ໂຕນີ້ເປັນໂຕເຖົ້າມັນປີແລ້ວນີ້ ນີ້ ເຂົາເຈົ້າບໍ່ໄດ້ມາເກັບຫຼາຍແຖວນີ້ນະ ນີ້ ນີ້ ອາຍຸມັນກໍປະມານ 7 ມື້ ຫຼືວ່າ 10 ກວ່າມື້ ແຕະແບບນີ້ເລີຍ ບານເຖົ້າດຳກໍມີເປັນຕາກິນເລີຍ. ນີ້ ໂອ້ ດອນນີ້ຫຼາຍເລີຍ. ນີ້ທຸກຄົນເອີຍ ເຮົາຊິເກັບຈັ່ງເລັກຈັ່ງນ້ອຍ ເຮົາກໍຊິໄດ້ເລາະເມືອ. ມື້ນີ້ເຮົາຢູ່ສວາຍ ເພິ່ນ ເຮົາຊິພາເມືອບ້ານນະ ກັບບ້ານທຸກຄົນເອີຍ. ມື້ນີ້ນະ ເຮົາເກັບພໍໄດ້ແກງນີ້ແຫຼະ ເຮົາກໍຊິໄດ້ພາດຽວເລາະເມືອ. ປາກະໂດບຢູ່ໂລດ ມັນອອກດອກນີ້ນະ ນີ້ຄືໄຂ່ເລີຍນີ້ ໄຂ່ກະຖາງນີ້ນະ ເຫັນບໍ່ ເປັນປຸ່ມເລີຍ. ອໍ ມັນຍັງນ້ອຍຢູ່ນະນີ້ທຸກຄົນເອີຍ. ບໍ່ໄດ້ອອກຫຼາຍ. ຖ້າເນາະຫຼາຍນະ ຊ່ວງນີ້ນະ ພໍດີເອົາຂຶ້ນມາໂງດນາ. ໂອ້ ອັນນີ້ບໍ່ໃຫ້ດອກນະ ນີ້ ເບີມາເລີຍນະ. ພັງໄວ້ກ່ອນໂຕນີ້ ຂຶ້ນມາເທື່ອໜ້າພໍດີມັນແຕະໃຫຍ່ ນີ້ນະ. ເຫັນບໍ່ປານ? ເຫັນເນາະ ຫຼາຍວ່າ ມີຄົນດິນ ຈົນໄດ້ຄານຫາເນາະ. ນີ້ ເປັນກະດູກກະດູກ ເພື່ອມັນຊິໄດ້ກໍເງິນງ່າຍເນາະ. ປາເຫັດເຮົາກະຖືວ່າໄດ້ພໍແກງເນາະ. ເຮົາກໍໄດ້ເລາະເມືອບາດນີ້ ເຮົາປັນຖື ໄປເລາະເມືອທຸກຄົນເອີຍ. ຫິວເຂົ້າແລ້ວຕອນນີ້ກະ ເຮົາຫາພໍໄດ້ກິນທຸກຄົນເອີຍ. ອັນມັນຫາຫຼາຍກໍເຮົາບໍ່ມີເວລາ ເຮົາກໍຊິພາເມືອບ້ານແດ່. ມື້ນີ້ເຮົາກໍຊິໄດ້ເລາະເມືອ ແລ້ວກໍຫາເຮັດຢູ່ເຮັດກິນກ່ອນບັດນີ້. ມື້ນີ້ຊິເມືອແຕ່ເຊົ້າແດ່ ເພາະວ່າທາງມັນກະຍາກແດ່ນະ. ເຮົາລັດເມືອທຸກຄົນເອີຍ ເມືອທາງຊື່ ຫິວເຂົ້າແລ້ວຕອນນີ້ກະ ເມືອຍ່າງເຕີບ ລັດເມືອດອນທຳຫ້ວຍເຕີຍນີ້. ປ້າ ຝົນຕົກລົມຝົນວານນີ້ ເຈີມານອນນີ້ຈະຄັກອີ່ຫຼີທຸກຄົນເອີຍ. ຖ້ຳນະ ມີຄົນນອນນະ ຕົກນ້ຳມັນຈະໄດ້. ປ້າ ເຂົາເຈົ້າຫາຟືນກົບຟືນຢູ່ເລີຍ. ໄດ້ພີ້ເລີ. ໂອ້ ເພິ່ນໝານໄດ້ດອກ ພີ້ເລີ. ໄດ້ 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 ເປັນເລີນິມ. ຄິດຮອດ ຄິດຮອດຜູ້ບ່າວບໍ່? ມີຜູ້ບ່າວຄິດຮອດ. ເມືອແລ້ວວ່າມື້ນີ້ນະ ນອນຈັກ 7-1 ນີ້ໄປເລີຍ. ເອີ 7-1 ອາທິດໜຶ່ງ. ເອີ 7-1 7 ມື້. ເຊີ ອັນບໍ່ພາດ ພາດ ບໍ່ພາດ ລົງໄປອັນ ໄດ້ໄປເລີຍ. ມາໂງນນີ້ໄດ້ແລ່ນຈັກໂຕ? ບໍ່ໄດ້. ເຫັນແຕ່ລະເທື່ອກໍເຫັນໜ້າ ຖືໜ້າມາແຫວ່ງໆ. ຖືອັນເກົ່າມາເລື້ອຍໆ ໄປກະ ມາໂຕໜຶ່ງ. ເພິ່ນກໍໄດ້ປາທຸກຄົນເອີຍນະ ຕົ້ມປາ. ເຮົາກໍໄດ້ປາມື້ນີ້ ສົງໄສແກງປາເຮົາກະໄດ້ເລາະເມືອກ່ອນບັດນີ້. ກິນນີ້ທີມງານສາວລາວບ້ານປ່າທຸກຄົນເອີຍ ເຂົາບ່າວສອນເພິ່ນ ເຂົາກໍເມືອມື້ນີ້ແຫຼະ. ເຂົາກໍມີໝານເພີ່ມມາໂງນນີ້ ໄດ້ປາກັບໜໍ່ໄມ້ກັບເຫັດເຜາະເຂົານະ. ຕອນນີ້ເຮົາມາຮອດບ່ອນແລ້ວທຸກຄົນ ຫາເຮັດຢູ່ເຮັດກິນບາດນີ້. ມື້ນີ້ຊົກໄຊແກງເຫັດເຜາະເຊີປາ. ນີ້ ເອົາລ້າງເຫັດນີ້ນະທຸກຄົນ ແກງຕື່ມເຊີນະຈັກໜ່ອຍ. ເຫັດເຜາະໂຄ້ປາ. ອັນນີ້ບໍ່ເຫັດເຜາະນາງນະ. ເຫັດເຜາະປາເອົາເນາະ. ເອົາເລີຍ ເຫັດເຜາະພາຍເນາະ. ນີ້ເນາະ. ນີ້ເຜາະພາຍເນຍ ມາຈີມໃນດິນ. ໂອ້ຍ ເຮົາບໍ່ເຫັນເຈົ້າເຫັດເຜາະນາງນີ້ຊະ. ເຫັດເຜາະນາງນີ້ມັນຮູ້ຢູ່ໃດ໋. ເຫັດເຜາະພາຍນະມັນອັນນີ້ ຢູ່ພື້ນດິນ. ນີ້ມັນສີດຳໆ. ເຂົາຈົນໄດ້ຂ້ານເຂົາຢູ່ ໄປນັ່ງອັນນັ້ນໄປ. ໄປທຳອິດເຕັກ ໂອ້ຍ ມີຢູ່ບໍ່ໄດ້ເຫັດເຜາະນີ້. ມາໂຕແລ້ວໄປນັ່ງຫຼຽວໝົດແຕ່ຫຼຽວ ມີເຫັນຈະໂດນມັນສີບໍ່ ນີ້ມັນຢູ່ແບບນີ້ເນາະ ມັນໄດ້ເຫັນແນ່. ເຮົາກໍຢ້ານດຳໆ ນີ້ຢ້ານມີເຫັນແລ້ວ. ສະໝໍຊິພັນໂລດ. ໄອ້ໂອນມາສີເລີຍນີ້ ມັນຢູ່ແບບນີ້ ເຮັດດິນກະໂດກຢູ່. ໂອ້ ມອງກໍຖືດາງດຽວທັງເສົາເລີຍ. ມັນຫຼາຍດາງເອີເນາະ. ມັນມີວັງເຊີ ແຖວນີ້ມີເປັນວັງແຖວນີ້. ໂອ້ເນາະ ເລາະລົງຫຼຸມພຸ້ນ ເລາະລົງຫຼຸມພຸ້ນເປັນວັງ. ໂອ້ ຫ້ວຍເຕີຍເດ້. ຫ້ວຍເຕີຍແຖວນັ້ນ ກຳແງະຫ້ວຍເຕີຍນະ. ເອີ ຈະເອົາໄປການປາກັບຂອງພົງ. ນັ້ນນະ ກໍຖິງນີ້ນະ. ໂຊນປາໂຊນເຫັດເຮົາກະໂຄແລ້ວທຸກຄົນເອີຍ ເຮົາກະຊິໄປແກງກ່ອນບາດນີ້. ເອີ ເອົາປັ່ນໃຫ້ເພິ່ນເອົາຕຳເຜັດ ຕຳເຜັດ. ຂັນຄາຍທີ່ບ້ານນຳກໍໄດ້. ເອົາໄປ ເອົາໄປ ໄປລ້າງໃຫ້ໄດ້ຊະ. ເອົາ ເພື່ອປາຢູ່ທີ່ດິນນະ. ໄດ້ໄປໄວ້ ມາໄວ້. ເຫັດເຜາະເອົາລົງພ້ອມດຽວຫຼືບໍ່? ລົງພ້ອມດຽວໂລດ ປູປານະກໍລົງພ້ອມດຽວໝົດເລີຍ. ດຽວໝົດເລີຍ. ເຫັນບໍ່ນີ້ ເຫັດເຜາະມີຜ່າເນາະ. ນະ ຜ່າມັນຢູ່ໃນຍາມຕົບໆນະ. ເອົາ ເອົາຊັ້ນ. ໂອ້ ຟູນ້ອງໂລດ. ແມ່ນເຫັດເຜາະລີບ. ວ່າ ເຫັດເຜາະມະເຈີ ມີຟູແຕ່ເກົ່າເຈີ. ແນວມັນ. ເກີເປັງໂນເຊີນດຽວບໍ່ລະເນາະ ເຊີນແຈ່ວບໍ່ລະ. ໂອ້ ຟືນເຕັມໝໍ້. ຄວາມນີ້ ຖາກຮຽບຮ້ອຍທຸກຄົນເອີຍ. ໝໍ້ຝົນເຮົາຊິເອົາປາລົງ ປາກໍເອົາໂຄແລ້ວແລ້ວນະ. ແມັດຫຼົນພ້ອມນີ້ ເຊັດ ເຊັດ ຫຼົນຄັກ. ໂອ້ ໝໍ້ກໍໝໍ້ນ້ອຍຍ່ອຍໂລດ. ໝໍ້ພໍດີອີ່ມເລີຍ ສີ່ຄົນ ໝໍ້ນະ. ເຕັມໝໍ້ພ້ອມບັດນີ້. ຊ້ຳສີ່ກິນ. ວ່າຊິບໍ່ມີກິນລະເນາະ. ເອີ ຢ້ານມີແນວກິນ. ເຕັມໝໍ້ໂລດ. ພໍໄດ້ກິນ. ປາດຸກເພີ່ມຊິເປີຍແມ່ງງ່າຍໄດ໋. ອ້ອມພໍດີນ້ຳແຫ້ງ. ແຫ້ງເຄັມພ້ອມໂລດ. ນີ້ມັນຄຳສັບພະນາມ ນີ້ມັນຄຳນາມ. ນີ້ແກງເຮົາກໍສຸກແລ້ວທຸກຄົນເອີຍ. ພຸ້ນນະ ປາໂທ້ ຟົດຄັກຂະໜາດເລີຍ. ຊິປຸງໄປຫາກິນເຂົ້າກ່ອນບັດນີ້. ໄປກິນຢູ່ໃສເດ້ມື້ນີ້ ແຄມນ້ຳພຸ້ນບໍ່ ມັນຍັງເຢັນ. ມື້ນີ້ອາກາດກໍຮ້ອນເດີທຸກຄົນເດີ ຜູ້ແດດ ຫາຄືມືດຝົນທາງຜູ້ເຈີ ທາງເໜືອພີ້ແດດເນາະ. ໄດ້ທີ່ແລ້ວທຸກຄົນ ປຸງໄປກິນກ່ອນບັດນີ້. ເອົາດອນງູນຫຼັງນັ້ນໄປເລີຍເດີເຮີ້ຍ. ເອີ ລູດໄດ້ ໃສ ດອນນັ້ນລະ ລູດກໍໄດ້ ລູດກໍບໍ່ໄດ້ກິນໂລດແຫຼະ. ມັນເຈີ 99.99. ປາດຸກເລີຍ ໄປຈະເປີຍໄປເລີຍເນາະ. ມີຈະເປີຍເລີຍ ເຫັດກໍມີຈະເປີຍເລີຍ. ແລ້ວຄ່ອຍຊິກິນເນາະ. ປຸງໃຫ້ຈັກອັນ. ກິນໃຫ້ມັນໝົດໄດ້ ສີ່ຄົນແກງເຕັມໝໍ້ເລີຍ. ນີ້ທຸກຄົນເອີຍ ແລ້ວລະ ອັນແກງເຮົາກະ ຂອງຢູ່ຂອງກິນ ມື້ນີ້ແກງປາດຸກໃສ່ເຫັດເຜາະ ປາໂຕ ສຸດຍອດເລີຍ. ມາ ມາທຸກຄົນ ກິນເຂົ້າເຊົ້າມື້ດຽວ ມື້ນີ້ກິນເຂົ້າກິນນ້ຳ ແລ້ວກະພາດຽວເມືອມື້ນີ້ນະ. ເດີ ເຂົ້າເຊົ້າມື້ດຽວມື້ນີ້ ມາຂັບໂນໂນໂລດນະ. ເຢັນເລີຍຫຼືວ່າ? ເຢັນແລ້ວ. ເຢັນແລ້ວບໍ່? ກິນແລ້ວກໍຍັງເປົ່າ. ມັນທັນໄດ້ເປື່ອຍຕອນປາດຸກນະ. ມັນເນາະ ເນາະ ນ້ຳເລີກມັນ. ເອົາຜັກໄດ້ເດ້ ເອົາເມືອເດີ. ປາໂຕ ຍຳແຕ່ຕົບແຕ່ຕົບເລີຍທຸກຄົນເອີຍ. ມາ ມາ ທຸກຄົນມາ. ໂອ້ຍ ສາມມະເລີຍ. ກິນເຂົ້າປ່າ ກິນເບີກໍແຊບທຸກຄົນເອີຍ. ແກງເຫັດເຜາະໃສ່ປາດຸກແຮງແຊບ. ເຈົ້າແມ່ຂອງ ເປັນເລີຍປະປັນ ເຮີ້ຍ ວ່າມີອໍເພີ ໃບພັນຢາ ຂອງແຊບ. ມາເດີພີ່ນ້ອງເດີ. ປາສີ່ຄົນກິນແກງໝໍ້ໜຶ່ງກິນໄດ້ໝົດທຸກຄົນເອີຍ. ປັນເບຍສາມເທື່ອລຸກແລ້ວເບິ່ງນະ. ເອົາໝົດເດີ ປັດຈຸບັນເດີ. ໂອ້ ຕອນນີ້ກໍກິນເຂົ້າກິນນ້ຳອີ່ມແລ້ວທຸກຄົນເອີຍ. ຊິເກັບເຄື່ອງເກັບຂອງ ຮືພະຢອກພະຢາງກັບບ້ານບັດນີ້ກະ. ອູ້ ພີ່ເລີກະທັນໄດ້ຮືຢູ່ ຫາກິນເຂົ້າຢາກິນນີ້ ພັກຜ່ອນໜ້ອຍໜຶ່ງ. ໂອເຄທຸກຄົນເອີຍ ມາປ່າງວດນີ້ກະຖືວ່າມີໝານທຸກຄົນເອີຍ. ໝານກະພໍໄດ້ຢູ່ໄດ້ກິນຢູ່. ມື້ວານນີ້ກະແກງກະເຫາະ ມື້ນີ້ກະແກງປາດຸກໃສ່ເຫັດເຜາະ ກະຖືວ່າສຸດຍອດຢູ່. ມາຕອນນີ້ເຮົາກະໄດ້ກິນເຂົ້າກິນນ້ຳ ແລ້ວກະເກັບເຄື່ອງເກັບຂອງກັບບ້ານທຸກຄົນເອີຍ. ສຳລັບຄລິບນີ້ກະຈົບລົງພຽງນີ້ ຄລິບໜ້າພໍ້ດຽວໃໝ່. ຂອບໃຈທີ່ຕິດຕາມ ແລະ ຮັບຊົມ. ໂອກາດໜ້າພໍ້ດຽວໃໝ່ທຸກຄົນເອີຍ ຂຶ້ນປ່າອີກ.